ພັນຫຍ້າ. ໂດຍ ກັບສະບາຍດີເດີພີ່ນ້ອງເດີ. ມື້ນີ້ບ່າວເກັ່ງກໍໄດ້ມາເປີດຄລິບຢູ່ປ່າພີ່ນ້ອງເອີຍ ຕອນແດດໆ ທ່ຽງໆ ແລ້ວພີ່ນ້ອງ. ໂດຍ. ພາກັນມາຫາຟືນ ຢູ່ດິນຈັດສັນຕາມໃຈພີ້ແຫຼະ. ແມ່ນ. ມາກັບນ້ອງລາຕີແດ່ ແລ້ວກໍລຸງພາມີແດ່ ແລ້ວກໍແມ່ເຖົ້າແດ່. ແມ່ເຖົ້າເພິ່ນກໍຕັດຢູ່ພີ່ນ້ອງເອີຍ. ເພິ່ນມາຫາເພິ່ນກໍໃຫ້ແຕ່ຊຸມເຮົານີ້ແຫຼະ. ແບບວ່າເພິ່ນວ່າໃຫ້ແຕ່ແບບວ່າຜູ້ຊື້ດິນຢູ່ນີ້ ແບບເພິ່ນໄວ້ໃຈຫັ້ນນະ ວ່າແລ້ວກໍພີ່ນ້ອງ ເພາະວ່າ ເພິ່ນບໍ່ຢາກໃຫ້ຄົນເຂົ້າມາມົ້ວແດ່. ຖ້າວ່າເຂົ້າມາຫຼາຍຄົນກໍເພິ່ນ ຂອງມັນເສຍ ຢ້ານອີ່ຫຍັງຫຼາຍໆຢ່າງຫັ້ນແຫຼະເນາະ. ມາສະປ່າໄປນີ້ແຫຼະ ເພິ່ນກໍບໍ່ໄດ້ໃຫ້ສະ ເອົາ ເພິ່ນໃຫ້ພັນເອົາຕົວມັນ ເພິ່ນໃຫ້ດຶງອີ່ຫຍັງເອົາແຖວນີ້ແຫຼະ. ກໍຢ້ານມັນຈູດຍາກ. ເພິ່ນຖ້າໃຫ້ມັນແຫ້ງຄັກໆ ເພິ່ນຈັ່ງຊິຈູດ ເພາະວ່າຢ້ານບໍ່ໄໝ້. ໂດຍ. ມັນກະແມ່ນຄວາມເພິ່ນແຫຼະ ເພິ່ນກະຊິເສຍງົບຫຼາຍ ຄັນເຮົາໄປດຶງສະອອກກໍໄດ້. ເພາະວ່າເພິ່ນ ເພື່ອເພິ່ນຊິຈູດເນາະ ຖ້າໃຫ້ມັນໄໝ້. ມີໄມ້ໃຫຍ່ໄມ້ຫຍັງເພິ່ນແດ່ ເພິ່ນຕັດໄວ້ມັນຊື່ໆ ເພິ່ນກໍຢ້ານຄົນເອົາແດ່ ກໍຫຼາຍສາເຫດ ເພິ່ນກໍເລີຍໃຫ້ແຕ່ເຮົາເຂົ້າມາເອົາ. ອັນຊັ້ນນີ້ກໍອຸນວິນອຸນວິນແລ້ວຄົນ ແຕ່ວ່າເພິ່ນບໍ່ໄດ້ໃຫ້ເຂົ້າມາສົນ. ໂດຍ. ເຄື່ອງເພິ່ນເສຍ ເປັນຫຍັງລະ ເພິ່ນແມ່ເຖົ້າມັນກຳລັງຕັດ. ແມ່ເຖົ້າກະ ຕັດເລື່ອຍ. ຕິດຕໍ່ ດຶງຊ່ອຍແມ່ເຖົ້າ. ໄດ້ຈັກກອງແລ້ວແມ່ເຖົ້າ? ສະບາຍດີເດີ. ສະບາຍດີ. ໄດ້ກອງດຽວນີ້ແຫຼະ. ໄດ້ກອງດຽວ. ມັນຍັງເປັນຮາກຍາວຢູ່ແມ່ເຖົ້າ. ກຳລັງສີນເອົາ ແຕ່ກອງດຽວເພິ່ນວ່າ ບໍ່ແມ່ນກອງດຽວ ກອງດຽວ. ໄດ້ບໍ່ນຳເຈົ້ານີ້ນະ? ຕຶງເບິ່ງດູຫາ ມັນຮາກມັນ. ຫາເລາະສີນເອົາແຖວນອກ ໃນເພິ່ນຊິແບກອອກມາບໍ່ໄດ້ ມັນໄກຢູ່ໃນພຸ້ນ. ມີແຕ່ມັນຄາກັນຢູ່ເນາະ. ເພາະວ່າເພິ່ນທັນໄດ້ຈູດ. ແມ່ນ. ປ້າ ຄັນເພິ່ນຈູດນີ້ແກ່ນຊິດຶງງ່າຍເນາະ. ໂອ້ ແຮ່ງດຶງງ່າຍເນາະ. ແມ່ເຖົ້າລາວກໍຕັດເອົາໂຕໄມ້ນ້ອຍໃຫຍ່ໆ ພີ່ນ້ອງ ຕັດລວມກັນເນາະ. ແມ່ນ ພໍດີຄັກລະຊັ້ນນີ້. ເຮົາຊິພາກັນຕຽມອອກໄປ. ເພິ່ນດຸດຈົນແປນເບິດ ກວ້າງເຕີບເລີຍພີ່ນ້ອງ ເພິ່ນດຸດຕໍໃໝ່ກໍໄດ້. ທາງນັ້ນກໍຊິເປັນປ່າຢາງເພິ່ນ ສຸດດິນຈັດສັນເພິ່ນເບີກໃໝ່ແຫຼະ ດຸດຮອດພຸ້ນ. ຍັງບໍ່ຂາດຢູ່. ຍັງຂາດຢູ່. ຂາດເພາະນີ້. ຮາກມາຮາກຫ່ຽວໆ ພັນຫຍ້າ. ກິນແລ້ວບໍ່ເຂົ້າເຊົ້າ ແມ່ເຖົ້າມາກ່ອນຊິມານະ? ກິນແລ້ວບໍ່ເຂົ້າເຊົ້າກ່ອນຊິມາ? ກິນແລ້ວ. ຍັງແຕ່ເຂົ້າເຟນ. ເມືອນີ້ຊິໜຶ້ງເຂົ້າອີກ. ພໍດີຕັດຫຍ້າ. ມັນມີຫຼາຍຮາກນະແມ່ເຖົ້າ ຮາກມັນຍາວຂະໜາດພຸ້ນ. ມັນຊິດຶງອອກຢູ່ບໍ່? ຄືມີຫຼາຍຮາກແທ້. ໂອ້ຍ ບໍ່ຕີງຊ້ຳ. ດິນເຊົາອັນນີ້ແລ້ວ. ບໍ່ ແມ່ເຖົ້າເພິ່ນກໍຫາຕັດ ເລື່ອຍເພິ່ນກໍຖືມານຳເດ້ ເລື່ອຍມື ເລື່ອຍຜູ້ດຽວ. ມັນເປັນຮາກໄມ້ ມັນກໍເລີຍຕັດຍາກແດ່. ຂ້າງນີ້ແມ່ນຊິປ່າ ມັນທັນໄດ້ບຸກເບີກ ບຸກເບີກຍາວໄປ ໄປ ພາຍ່າງໄປທາງນ້ອງລາຕີ ເພິ່ນກຳລັງຂົນໄວ້ ພາກັນມາແຕ່ເຊົ້າພຸ້ນແຫຼະພີ່ນ້ອງ. ທາງລຸງກຳລັງສີນ ກຳລັງສີນຕໍ່ມັນ ພໍດີເປັນຖ່ານງາມ. ແມ່ນ ຂອງສູ່ເຮົານີ້ແຫຼະ ນີ້ກໍໄດ້ ເອົາມາອອກໄວ້ແລ້ວກໍລືມ. ແມ່ນ ໄດ້ຫຼາຍແລ້ວ ຫາກຍັງແນວແກ່ ຫາມາແກ່ເອົານຳກ່ອນ ເພາະເຮົາຫາໄວ້ຫຼາຍກະຢ້ານມັນເສຍ. ທາງນີ້ກໍມີ ປ້າ ທາງປ້າບຸນເພິ່ນກໍມາຫາ. ສະບາຍດີເດີ. ມາເອົາຟືນຢູ່ຂະເໝນ. ມາເອົາຟືນຢູ່ຂະເໝນ. ເອົາຟືນຢູ່ຂະເໝນ ໄປເດີ. ເອົາແລ້ວ ປ້າ ແຕ່ຟືນ ທາງນີ້ກະທ້ອນເຂົາເປັນບ່ອນດຽວ. ເບິ່ງຟືນປ້ານາງ. ໃສ ປ້າ ຟືນປ້ານາງບໍ່ນີ້? ຜູ້ເຈົ້າຫາກຈັກໄປທາງໃດ? ເຕັມລົດແລ້ວທາງນັ້ນ. ຄົນໄປໄວ້ ໜ້າຍາວໆ ນັ້ນຍັງດອກ ເກັບໄວ້ແລ້ວກໍສາກຢູ່ ພີ່ນ້ອງ. ອັນນີ້ຄືວ່າຂອງປ້ານາງວ່າຊັ້ນ. ຂອງປ້ານາງ. ຄືວ່າເລື່ອຍຢູ່ພຸ້ນຢູ່ພີ້ ເລື່ອຍໃຜຊັ້ນ? ນີ້ນີ້. ເອີ ເກັບໄວ້ເປັນກອງເປັນກອງໄດ້ໄໝ? ໂອ້ຍ ເມື່ອຍເນາະ. ເອີ ເມື່ອຍເນາະ. ຄືວ່າເລື່ອຍ ເລື່ອຍໃຜຊັ້ນນີ້? ເລື່ອຍຂ້ອຍ. ຮະ ເອົາອອກ ອັນເດ ໂອ້ຍ ພຸ້ນ ປ້ານາງລາວກໍມາຫາໄດ໋ພຸ້ນ. ໄປເກັບມາກໍເມື່ອຍ ໄດ້ເຄິ່ງລົດ ໄດ້ລົດໜຶ່ງ. ພໍລົດຢູ່. ສະບາຍດີເດີປ້ານາງ. ໂອ້ຍ ສະບາຍດີ. ເຂົາເວົ້ານຳຜູ້ບ່າວບໍ່ ຄືບໍ່ພໍ? ຮະ? ເຂົາເວົ້ານຳຜູ້ ຫຼາຍຢ່າງຢູ່ດອກ. ຫຼາຍຢ່າງ. ຫຼາຍຢ່າງ. ຈັກມາທາງຖົງ ມາແລ່ງເປ້ງປາງຖົງ ແລ້ວເອົາລົດໄຖມາເອົາເລີຍທາງນັ້ນ. ເອື້ອຍສາໄດ້ຂັບລົດນະພີ່ນ້ອງ. ຂອງແທ້ພີ່ນ້ອງ ຜູ້ຍິງ ຜູ້ຍິງຂັບລົດ ບໍ່ກ້າຂັບ ບໍ່ມີແຮງ ຢ້ານ. ຂອງເຮົາ ເຮົາຈະ ໂຕຂີ້ລະລາຍນະ ແມ່ນລະຂອງຊຸມເຮົານັ້ນ. ບໍ່ໄດ້ຫຼາຍດອກ ເກັບສະໆໄວ້. ພຸ້ນ ເອື້ອຍສາໄດ້ຂັບພຸ້ນ ເອົາປ້ານາງກັບປ້າບຸນຊ້ອນມາ. ເພິ່ນຂັບເປັນແຕ່ເຮົານ້ອຍໆ. ເອີ ລະຂັບແຕ່ນ້ອຍແມ່ນບໍ່? ແມ່ນ ເຄີຍເຫັນເພິ່ນມາຊ່ອຍປ້າບຸນຕັດໄມ້ອີ່ຫຍັງແຕ່ເກົ່າ. ຕິດເອງຂັບເອງເນາະ ບໍ່ຕ້ອງງໍ້ໃຜ. ພຸ້ນ ບາຍບາຍ ເມືອກ່ອນ ເມືອກ່ອນ. ສີຢາກລົມໆເນາະ ເຢັນແດ່ບັດນີ້. ພາກັນຫາຊີນເອົາ ຫາຊີນເອົາ. ດິນເກົ່າເພິ່ນກະມາປະມານລົດໄຖເພິ່ນນັ້ນແຫຼະ ທີ່ເພິ່ນເບີກກ່ອນ. ບັດນີ້ເພິ່ນກໍເບີກຕໍ່ເຂົ້າມາ ບັດນີ້ເພິ່ນບຸກເບີກເຂົ້າມາກວ້າງເຕີບ. ມທາງນັ້ນກໍສຸດພຸ້ນ ປ່າຂຽວໆພຸ້ນແຫຼະພີ່ນ້ອງ. ເພິ່ນບຸກເບີກໄປ ກາຍຕົ້ນໄມ້ໃຫຍ່ນະໄປອີກ. ມັນຊິມີທາງເລາະແຄມປ່າຢາງເພິ່ນ ມັນກໍຊິສະດວກສະບາຍ. ຕ້ອງໄປເອົາຢູ່ໃນນະກ່ອນເນາະ. ແມ່ນ. ຕອນເຮົາມາຈັ່ງຄືຈົກມານຳ ມັນຢາກມີກາງໄມ້ແນ່. ຖືຈົກຖືພ້າມາພັນນ້ອງນຳ. ມັນຢາກບາງ ຕ້ອງຕັດສະຫຼຽງ ຜ້າມັນບໍ່ແໜ້ນ. ສິບເກົ້າ ພີ່ນ້ອງເອີຍ. ເອົາໄດ້ເປັນທາງປະລະຕິ ເຮົາກໍຊິດຶງກະເປົາເກັ່ງ. ໄດ້. ຊິເລື່ອຍກ່ອນບໍ່? ໂຕມັນໃຫຍ່ ເຮົາກໍໄດ້ເລື່ອຍຕັດເອົາ. ໃຊ້ເລື່ອຍນ້ອຍໃສ່ ເລື່ອຍນ້ອຍຢູ່ເຮືອນທັນໄດ້ໄຂ. ຕ້ອງເອົາໄມ້ນ້ອຍນະ. ແມ່ນ ມັນຕ້ອງໄດ້ໄຂຊະກ່ອນ ມັນເບິດ. ເຂົ້າຢູ່ໄດ໋ ເລື່ອຍໄມ້ໃຫຍ່ກໍ ໃຫ້ເລື່ອຍປ່ຽນບໍ່ມະ? ໄປ. ເຂົ້າຢູ່ໄດ໋ ແຕ່ວ່າມັນຍານໆ ບໍ່ໄດ້ຫັນ. ດຶງໄວ້ແລ້ວກະບໍ່ໄດ້ຕັດພີ່ນ້ອງ ມາດຶງໄມ້ໄວ້. ໄມ້ຫຍັງຄື ໄມ້ຈະຄາມ. ກອງນັ້ນກະແມ່ນພີ່ນ້ອງເນາະ ສຸດທາງ ພາກັນມາເກັບ ແລ້ວກະບໍ່ໄດ້ພາກັນຖ່າຍຄລິບດອກເນາະ ເກັບໄວ້. ອັນນີ້ເປັນຂອງປ້ານາງເພິ່ນ ເຂົ້າຢູ່ເດ້. ເຂົ້າຢູ່ເດ້. ຍາວເຕີບເນາະ. ມັນຈະຊິຫັກເອົາຕົວມັນເຂົ້າ. ຕົວນີ້ຕັດບໍ່? ຕັດບໍ່? ເຂົ້າຢູ່ ຄັກຢູ່ເດ້. ເມືອເຮືອນແຫຼະເມື່ອຍ. ເມືອລົງກ່ອນ. ບໍ່ມີແນວອັນເລື່ອຍ ເລື່ອຍຈັກສະຕິນຫັ້ນນະພີ່ນ້ອງ ເພາະວ່າເຮົາຊື້ມາແລ້ວເຮົາຕັດບໍ່ໄດ້ ທາງບ້ານເຮົາເນາະ ມັນສຽງດັງຫຼາຍ ກະຕັດໄດ້ແຕ່ຢູ່ເຕົາ ມັນກະແພງແດ່ ແລ້ວກະບໍ່ໄດ້ຊື້ ເພາະວ່າເຄີຍຕັດໃສ່ເລື່ອຍແບບນີ້ຢູ່ ເຂົາໄປຕັດແລ້ວເພິ່ນຫ້າມ ເວລາເຂົາໄປຕັດຢູ່ປ່ານະ ບໍ່ຢາກໄດ້ປານໃດ. ຫຶ? ກໍໄດ້ຫຼາຍເຕີບຢູ່ເດ້ ກໍຕັດໄປໜ້ອຍໜຶ່ງກໍພໍແລ້ວລົດນະ. ລາວຢາກໃຫ້ມັນໄດ້ມື້ລະລົດ. ແມ່ນ ໄດ້ຢູ່ດອກມື້ລະລົດ ເພາະວ່າຖ້າບໍ່ໄດ້ກໍເກັບຕື່ມ ມັນຊິຍາກຖ້າລົດແກ່ ພໍ່ເຖົ້າເພິ່ນກໍຍັງບໍ່ທັນມາ ມັນມີລົດຄັນດຽວພີ່ນ້ອງ ຍາກຢູ່ລົດແກ່ຫັ້ນແຫຼະ. ໄປບາດນີ້ ໄປເບິ່ງໂຕນັ້ນກ່ອນ ພາກັນມາເກັບໄວ້ແລ້ວ ບາດນີ້ບໍ່ໄດ້ເອົາຫຍັງມາພີ່ນ້ອງ ວ່າຊິຂີ່ລົດເຂົ້າມາເບິ່ງ ບັດເຫັນພື້ນ ກໍເລີຍເກັບເລີຍ. ໂຕນັ້ນບໍ່ແມ່ນຂອງປ້າບົນບໍ? ຂອງເຮົາບໍ? ບໍ່ ດົນດຽວຫັ້ນແຫຼະ ໂຕດົນດຽວນະ ແມ່ນບໍ? ເອີ ດົນດຽວນັ້ນນະ. ແມ່ນ ຂອງປ້າບົນ ແມ່ນ. ໂຕໃດມັນຍາວກໍຕັດເລີຍເດ້ ເປັນໄມ້ຫາວແລ້ວພີ່ນ້ອງ ເຮົາເກັບເອົາ ຫາເກັບເອົາ. ໄດ້ບໍ່? ບໍ່ໄດ້ດອກ ເລື່ອຍໃຫຍ່ເລື່ອຍຜູ້ດຽວ. ເອີ ເພິ່ນຕ້ອມໆໄວ້ ເພິ່ນຊິຕຽມຈູດພີ່ນ້ອງ. ເພິ່ນທຳຄວາມສະອາດອີ່ຫຍັງຮຽບຮ້ອຍແລ້ວ ເພິ່ນກະຊິເຮັດເປັນຕອນຂາຍແລ້ວບາດນີ້. ຍັງດົນເພື່ອຊິແລ້ວ. ພໍດີໃກ້ກັນກັບອັນບ່ອນປ້າແຫຼມພີ່ນ້ອງ ເຮືອນປ້າແຫຼມເພິ່ນເນາະ ແຕ່ມັນຢູ່ຄົນລະຕອນກັນ. ຮຽບຮ້ອຍ ເບິດແລ້ວຕິຕົວຍາວ ເບິດແລ້ວແຫຼະ. ທາງນອກກູບໍ່ມີບໍ່? ຂອງເຮົາບໍ່ມີເນາະ ເຮົາຂົນມາເບິດແລ້ວເນາະ. ໄດ້ບໍ່ສາມລົດ? ຈັກ ຟັງເບິ່ງແຫຼະ ຈັກວ່າໄດ້ບໍ່ຈັກ ເພາະວ່າຕັ້ງແຕ່ພຸ້ນມາ ເຮົາກໍໃສ່ບໍ່ໄດ້ຫຼາຍປານໃດ. ໄປບັດນີ້ ແມ່ນ ຫາກະແປງເລື່ອຍມາແລ້ວກໍມາຕັດເລີຍ. ຍ່າງນຳແນວແກ່ໄດ້ພີ່ນ້ອງເອີຍ. ແມ່ນ ເກັບປະໄວ້ຫຼາຍ ບັດຍາມໝູ່ເອົາ. ແມ່ນ ທາງມັນ ທາງນັ້ນຈະມີທາງເຂົ້າ. ບ້ານໜອງໝາກຢາງ. ແມ່ນ ຢ້ານເຂົາເຈົ້າເອົາໄປ. ຢ່າແລະ ມື້ລະລົດສອງລົດກໍດີກວ່າບໍ່ຕັດເນາະ. ແມ່ນ ໄປ ຕູ້ເອີຍ ເມືອເດີຕູ້ເດີ. ລາວວ່າຈະໜ້ອຍກ່ອນ ໄຄແຕ່ມັນບໍ່ໄກ ເອົານ້ຳໃຫ້ລາວໄວ້ກິນແລ້ວ ມັນບໍ່ໄກປານໃດ. ໄປ ຍ່າງ ຖືເອົາໜ່ອຍເດີ. ເອົາຍ່າງເອົາເມືອບັດນີ້ ເອົາເບິດແລ້ວເຄື່ອງ. ເບິດແລ້ວ. ແມ່ນ ໃນນີ້ບໍ ເດີນທາງຍ່າງກັບມັນນີ້ກໍແມ່ນແລ້ວນີ້ ມາຕັດຊ່ວງເຮັດຕູບນະ ຂໍເພິ່ນໃຫ້ເຂົາໄປຕັດ. ເຄືອກະຫຼາຍເນາະ ທາງພີ້ກະຫຼາຍຄືກັນ ເປັນຖ່ານແຮງງາມ. ຕັ້ງແຕ່ເພິ່ນບຸກເບີກຕົວເກົ່ານັ້ນ. ພາກັນຍ່າງມາເອົາພີ່ນ້ອງ ບໍ່ໄດ້ຂີ່ລົດມາ ມັນໄກຢູ່. ເມືອກ່ອນພີ່ນ້ອງບາດນີ້ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງ. ເປັນຈັ່ງໃດກໍຝາກຕິດຕາມຮັບຊົມແດ່ເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງເດີ.